ສະບາຍດີຕອນແລງທຸກຄົນເອີຍ. ມື້ນີ້ເປັນແລງວັນທີ 21 ເນາະ. ເລາະອີກແລ້ວ ເລີກວຽກມາລະ. ໄປ ເລາະໄປທາງນັ້ນ ໃສ່ນ້ຳມັນກ່ອນ ໃສ່ນ້ຳມັນລົດ ນ້ຳມັນລົດໝົດລະ. ເລາະໄປພຸ້ນແຫຼະ ເຂດເມືອງຈັນທະບູລີພຸ້ນແຫຼະ. ເບິ່ງວ່າເຮົາຊິໄດ້ຈັກຄລິບ ຈັກຄລິບ ລອງເບິ່ງເດີທຸກຄົນ ມື້ນີ້ນະ. ເຮົາວ່າຊິໄປກອກໆກ່ອນບໍ່ ແລ້ວຕອນແລງເຮົາຈຶ່ງຊິໄປເລາະແຖວຕະຫຼາດສີຫອມ ລອງເບິ່ງຕົວຈິງວ່າຈະເປັນແບບໃດບໍ່. ໃສ່ນ້ຳມັນລົດກ່ອນ ຄ່ອຍວ່າກັນທຸກຄົນ. ເລາະໄປທາງນັ້ນພຸ້ນລະ. ເຂດນີ້ນີ້ ຕະຫຼາດຊັງຈຽງ. ໃສ່ນ້ຳມັນຢູ່ທາງເບື້ອງໜ້າ ເບື້ອງນັ້ນພຸ້ນກໍ ຂ້າງໜ້າເຂົາເຈົ້າກຳລັງເຮັດ. ໂອ້ ສູງໃຫຍ່ ໂຮງແຮມ. ຊ້າຍມືນີ້ໂຮງແຮມລ້ວນໆ ແນວອາພາດເມັນ. ໂອ້ ນີ້ເຂົາເຈົ້າປົດເສົາເຄນລົງລະ ຕາງໄປບ່ອນໃໝ່ແລ້ວບັດນີ້ ສຳເລັດໂຄງການລະ ຍ້າຍອອກ. ຝົນຫາກໍເຊົາຕົກ ຕອນ 3 ໂມງນີ້ຝົນຕົກຢູ່. ແຕ່ວ່າມັນຍັງເປັນກ້ອນເມກຢູ່ແບບນັ້ນເດ້ທຸກຄົນ ທາງໜ້າເຮົາຍັງບໍ່ເຊົາງ່າຍນະ ຄຶ້ມໆຝົນຢູ່. ຊັງຈຽງຍາມແລງທຸກຄົນ ເຂດນີ້ນະ ເຂດເສດຖະກິດຄົນຈີນໃນວຽງຈັນ. ໃສ່ນ້ຳມັນຢູ່ທາງໜ້າ. ໂອ້ ກອກໆ ເຂົາເຈົ້າຈອດຢູ່ແຖວນີ້ຫຼາຍ. ພວກນີ້ອາໄສເອົາເງິນແຕ່ນຳຄົນຈີນແຫຼະສ່ວນຫຼາຍ. ຄັນບໍ່ມີຄົນຈີນນີ້ແລ້ວເອີຍ. ໜ້າເຮົາພຸ້ນນັ້ນ ຕຶກກຳລັງເຮັດ ສູງເລີຍ. ແຖວນີ້ມີແຕ່ຕຶກອາຄານຫຼາຍໆ ກຳລັງເຮັດ ກຳລັງສ້າງ. 50,000. ຕໍ່ນ້ຳມັນລິດໜຶ່ງ 31,630 ກີບເນາະ ໄປສັ່ງ. ໂອ້ ນ້ຳມັນເຕັມແລ້ວບັດນີ້ ເລາະໄປຕໍ່. ໂອ້ ລົດຫຼາຍເວີຍ. ແຖວນີ້ນີ້ໂຮງແຮມຫຼາຍກວ່າໝູ່. ຕິດໄຟແດງ. ໂອ້ ລົດຫຼາຍ. ລົດມານີ້ກໍດີ. ຕິດແກ້ວໝົດເນາະ ໂຮງແຮມ. ໂອ້ ງາມຂະໜາດເລີຍ ໂຮງແຮມຈີນໃນວຽງຈັນ ຄຸນຈີນໃນວຽງຈັນ. ເລາະໄປທາງອັນ ຕະຫຼາດທົ່ງຂັນຄຳພຸ້ນເນາະທຸກຄົນເນາະ. ໄປຕາມຖະໜົນອາຊຽນນີ້ແຫຼະ. ທາງຫຼັງເຮົາຈະມາແຕ່ທາງສະໜາມບິນ ມາທາງບ້ານອາກາດ. ທາງໜ້ານີ້ໄປທາງຕະຫຼາດແລງໜອງດ້ວງ. ໂອ້ ລົດຕຳດຽວນີ້ ຕຳຫຼວດຈະລາຈອນມັນມານີ້ ລົດຕຳດຽວຫາກັນເຄຍແລ້ວນີ້. ນີ້ຄືບັນຍາກາດການສັນຈອນຢູ່ຖະໜົນອາຊຽນເຕ 2 ເດີທຸກຄົນ ຈາກເຂດຊັງຈຽງເຂົ້າໄປຫາເຂດໃນເມືອງເນາະ ຈາກເຂດເສດຖະກິດຄົນຈີນເຂົ້າສູ່ເຂດເສດຖະກິດຄົນລາວ. ຮ້ານຄົນຈີນເບື້ອງນັ້ນເມື່ອກີ້ມ້າງແລ້ວເດ້ ຄົນໃໝ່ມາຢູ່ອີກແລ້ວ ປ່ຽນເຂົ້າປ່ຽນອອກຢູ່ເດ້ທຸກຄົນ. ອັນນ່າ ຮ້ານຄົນຈີນມາເຊົ່າກໍໄດ້ ມັນກໍບໍ່ໄດ້ວ່າເຂົາເຈົ້າມາຢູ່ແລ້ວກໍຢູ່ເລີຍ ບໍ່ແມ່ນ ປ່ຽນເຂົ້າປ່ຽນອອກ ປ່ຽນເຂົ້າປ່ຽນອອກຢູ່. ຜູ້ໃດເກັ່ງກໍໄປລອດ ຜູ້ໃດເກັ່ງການຕະຫຼາດກໍໄປລອດ ຜູ້ໃດບໍ່ເກັ່ງກໍໄປບໍ່ລອດ ແລ້ວແຕ່ວິຊາໃຜວິຊາມັນເລີຍ ການຄ້າຂາຍເນາະ. ນີ້ເປັນວັນທີ 21 ເດືອນ 8 2026 ເປັນວັນສຸກເນາະ ມື້ສຸດທ້າຍຂອງອາທິດ ມື້ເຂົ້າວຽກເຂົ້າການນະ. ມື້ອື່ນກໍວັນເສົາອາທິດແລ້ວ. ທາງໜ້ານີ້ເຂົາເຈົ້າເຂດລົງໄວ້ໄດ້ຕຶກທາງໜ້າເຮົາ. ບໍ່ໄດ້ເປີດໄຟແດງໄຟຂຽວບໍ່? ເບື້ອງຂວາມືນີ້ກໍຕຶກໂຮງແຮມເຂົາເຈົ້າເຮັດ. ເຂົາບໍ່ໄດ້ເປີດໄຟແດງໄຟຂຽວ. ເຂດຕະຫຼາດແລງໜອງດວງ ຕຶກເບື້ອງຂວາມືເຮົານີ້ແລ້ວຫຼາຍແລ້ວນີ້ ທາງນອກແລ້ວໝົດແລ້ວ ຍັງແຕ່ຕົບແຕ່ງພາຍໃນເນາະ. ເອົາເຄນລົງລະ ກົດເຄນລົງລະ. ໄປເລາະເບິ່ງກອກໆເນາະທຸກຄົນເນາະ. ຄົນຍັງຫຼາຍຄືເກົ່າບໍ່ ຫຼືຈັ່ງໃດ? ເປີດມາກໍໄດ້ຫຼາຍເຕີບ ອາທິດລະ ເປີດເປັນທາງການ. ໂອ້ ດົນແທ້. ອັນນີ້ເຂົາເອີ້ນຫ້າແຍກທົ່ງຕູມ ອັນນີ້ ຫ້າແຍກໄຟແດງທົ່ງຕູມ. ເຂດທົ່ງຕູມເດີທຸກຄົນ ເຂດນີ້ນະ. ໂອ້ ຂວາມືນີ້ເຂົາເຈົ້າກຳລັງເຮັດໃໝ່ ເປັນຄລີນິກເປັນຫຍັງບໍ່? ແຕ່ກ່ອນມີຄລີນິກຈີນ ເຂົາເຈົ້າມາປະຈຳຫັ້ນ ຄົນຫຼາຍໆ ຄົນມາໃຊ້ບໍລິການ. ຍເຕັມເລີຍເດ້ນີ້. ຂາຍຂອງ ເສື້ອຜ້າ ເສື້ອຜ້າ. ໂອ້ ຫຼາຍຮ້ານຍັງບໍ່ປິດ 5 ໂມງແລງຍັງເປີດຢູ່. ຕະຫຼາດທົ່ງຂັນຄຳ. ຫຼາຍເນາະ ອາຫານການກິນຢູ່ໃນນີ້ກໍໄດ້ເຕັມ. ຄົນມາຫຼາຍເນາະ ຊຸບເປີຕົວນີ້ກໍໄດ້. ເຮັດຕະຫຼາດທາງເບື້ອງນີ້ເຮົາເນາະ ຫຼາຍແນວເຂົາເຈົ້າຂາຍຢູ່ນີ້ເຕັມ ຂອງຢູ່ຂອງກິນ. ພາຜ່ານເຂົ້າມາເບິ່ງ. ໄປຕໍ່ບັດນີ້ ປີ້ງແບ້ແກ້ວຄົນເມືອງ. ໂອ້ ຜູ້ສາວຍ່າງຢູ່ ສາວມົ້ງ. ບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຂດນີ້. ໄປຫ້ອງນ້ຳເລີຍ. ໄປກອກໆ ເມກາ ປະຕູໄຊ ທຸກຄົນ ເບິ່ງດູ ຄົນຍັງຫຼາຍຢູ່ບໍ່ ຫຼືຈັ່ງໃດ. ຄ່ຳໆ ລາວຊິໄປພຸ້ນ ໄປອັນນ່າ ແຖວອັນນ່າ ສີຫອມ ບ້ານໄຮໂຊພຸ້ນ. ໂອ້ ເມືອງຈັນທະບູລີຍາວຮອດພີ້ເນາະ. ເຂດນີ້ຍັງຂຶ້ນກັບເມືອງຈັນທະບູລີ ສີສະຫວາດ. ເຮືອນໃຫ້ເຊົ່າ. ເຂົ້າມາຫ້ອມມາຊອຍ ມັນຍັງມີຮ້ານເຝີ ຮ້ານອາຫານ ມັນຍັງຫຼາຍໆ. ເຈີໃສ່ຖະໜົນອາຊຽນຄືເກົ່າ. ບ້ານສີດຳດວນລະເຂດນີ້. ຜູ້ສາວກຳລັງເປີດຮ້ານ ໂອ້ ເປັນຮ້ານເຝີຮ້ານຫຍັງ. ໂອ້ ບໍ່ທັນແລ້ວບໍ? ບໍ່ທັນແລ້ວ ດຽວລໍໄຟແດງ. ລ້ຽວໄປທາງນີ້ຊະ ຈັ່ງລ້ຽວອ້ອມໄປພຸ້ນນະ. ຈອດໄຟແດງດົນເຕີບເດ້ນີ້. ໂອ້ ລົດຍາວຮອດປະຕູໄຊພຸ້ນ. ຄົນບັງຄະລາເທດນີ້ມາຢູ່ບ້ານເຮົານີ້ຫຼາຍເນາະ. ໂອ້ ມື້ນັ້ນລົດຫຼາຍເວີຍ. ລ້ຽວກັບໄປທາງນັ້ນ. ລົດມາຫຼາຍໂມງນີ້ ໂມງເຂົາເຈົ້າເລີກວຽກເລີກງານ. ລ້ຽວຂວາ ລ້ຽວຂວາ. ບ້ານສີບຸນເຮືອງເນາະ ເຂດອັນນ່າ ກອກເມກາ ປະຕູໄຊຕັ້ງຢູ່ນະ. ຈອດລົດຢູ່ທາງເບື້ອງນັ້ນໄດ້ສະບາຍທຸກຄົນເນາະ ເປັນບ່ອນຈອດລົດຄືກັນຂອງກອກໆ ແຕ່ວ່າສວນລົດຈັກຢູ່ທາງນັ້ນພຸ້ນ ສວນລົດຈັກ ສວນລົດໃຫຍ່ນີ້ຢູ່ທາງຊ້າຍມືເຮົາໄປພຸ້ນນະ. ຄົນຍັງຫຼາຍຢູ່ເດ້ ເບິ່ງລົດຈອດນີ້ ຂຶ້ນເທິງກໍໄດ້ລົດໃຫຍ່ນະ ຂຶ້ນໄປທາງເທິງກໍໄດ້ຄືກັນ. ໂອ້ ລົດຕິດນີ້. ກອກເມກາ ປະຕູໄຊ. ຢືມໃສ່ລົດເຂົາເຈົ້ານີ້ບໍ່ໄດ້ເລີຍ. ຄົນຍັງມາຫຼາຍບໍ່? ດຽວພາຍ່າງເຂົ້າໄປເລາະເບິ່ງເນາະ. ລົດ ຈັກຈະເຂົ້າໃນເດ້ ລົດຈັກ. ຂ້າງໜ້າປະຕູໄຊເດ້ ຂ້າງໜ້າ. ບ່ອນຈອດລົດຈັກລົດໃຫຍ່ ມີແຕ່ລະໂຊນ ແຕ່ລະໂຊນ. ເບິ່ງລົດຈອດນີ້ຫຼາຍຢູ່. ລົດຈັກໃນລົງໃນ ລົດຈັກ. ຈ່າຍເງິນ ລໍເລີຍ ໂອເຄ ຂອບໃຈ. ຈອດຟຣີໄລຍະນີ້ ໂອ້ ຊ່ວງນີ້ເພິ່ນຈອດຟຣີ ເພິ່ນຂຽນໃສ່ ແຕ່ວ່າດົນໄປພຸ້ນແຫຼະ ບໍ່ແນ່ໃຈຄືກັນ. ຊ່ວງນີ້ເພິ່ນຍັງຈອດ ໃຫ້ຈອດຟຣີຢູ່. ທາງນີ້ນີ້ເປັນລິບ ເປັນຫຍັງ ດຽວມາເບິ່ງເດີທຸກຄົນ. ໂອ້ ເດີ່ນຈອດລົດກວ້າງຂະໜາດເນາະ. ໂອ້ ເປັນຮ້ານຫ້ອງນະເຂົາເຈົ້າ. ເຮົາມານີ້ຂຶ້ນບັນໄດໄດ້. ເປັນບັນໄດ. ເຮົາຂຶ້ນມາທາງນີ້ປະມານສອງເທື່ອແລ້ວບໍ? ຍ່າງເລາະຊັ້ນໜຶ່ງ ແລ້ວກໍຂຶ້ນໄປຊັ້ນສອງເລີຍ. ອໍ ເຢັນຂະໜາດເຂົ້າມາ. ກໍປະມານ ບັນຍາກາດຈະປະມານນີ້ແຫຼະທຸກຄົນ. ດຽວຊິພາຂຶ້ນໄປເບິ່ງຊັ້ນເທິງໆ. ຂຶ້ນລິບໄປເນາະທຸກຄົນເນາະ. ຂຶ້ນລິບໄປຊັ້ນເທິງໆພຸ້ນເລີຍ. ໄປເບິ່ງຊັ້ນດາດຟ້າຈຶ່ງເລາະລົງມາ. ຊັ້ນຫ້າ ຊັ້ນສີ່. ລາຍລະອຽດເຂົາເຈົ້າກໍຂຽນໃສ່ແບບນີ້. ແບຣນສິນຄ້າທາງນີ້ກໍຫຼາຍແນວເດ້. ທາງໃດຊິລົງຮອດກ່ອນ? ຕົວນີ້ຮອດກ່ອນ. ຮອດແຕ່ຊັ້ນສີ່ ທຳມະດາມີຮອດຊັ້ນຫົກພຸ້ນນະ ແຕ່ວ່າອັນນີ້ເພິ່ນຍັງບໍ່ເປີດ ນີ້ຊັ້ນຫ້າ ຊັ້ນຫົກ. ບໍ່ໄດ້ຮູ້ສຶກຫຍັງເລີຍທຸກຄົນ ໃນລິບນີ້ ນິ່ງນວນຂະໜາດ. ເຮົາມາຂຶ້ນຊັ້ນສີ່ເລີຍນີ້ ຊັ້ນສີ່ ຈັກໜ້ອຍຈະໄປຊັ້ນສາມ ຊັ້ນສອງ ຊັ້ນໜຶ່ງ ແລ້ວກໍອອກເນາະ. ນີ້ຮອດແລ້ວຊັ້ນ ໂອ້ຍ ຍັງມີທາງຂຶ້ນຢູ່ພຸ້ນ. ໂອ້ ຊັ້ນນີ້ຄືບໍ່ເຫັນ ໂອ້ ຕົວນີ້ບໍ່ເຫັນ ຊັ້ນເທິງເຂົາເຈົ້າຍັງບໍ່ໄດ້ເປີດເນາະ. ຂຶ້ນຕົວນີ້ໄປເນາະ ມີຫຼາຍລັອກຫຼາຍຊອຍ. ໂອ້ ນີ້ເປັນເສົາແບບຫຼູຫຼາ. ໂອ້ ມີເສົາໃສ່ພີ້. ໂອ້ ຫຼູຫຼາທຸກຄົນ. ມີຂຶ້ນໄປເທິງໝົດນີ້. ອັນນັ້ນເຂົາຮັບແຂກພິເສດອັນນັ້ນ. ທາງເທິງນີ້ເປັນຊັ້ນດອກໄມ້ນະ. ເຮົາຈະໄປຊັ້ນດາດຟ້າເພິ່ນກ່ອນທຸກຄົນ ຍ່າງໄປນີ້ນະ. ຄົນເຂົາເຈົ້າຍັງມາຖ່າຍຮູບຖ່າຍຮອຍຢູ່ນີ້ຫຼາຍ. ໂຊນອັນນ່າ ໂຊນອັນດອກໄມ້ທຽມ ໂຊນຂາຍລົດຊັ້ນນີ້ນະ. ຫຼາຍຄົນມານັ່ງຖ່າຍຮູບຖ່າຍຫຍັງປະມານນີ້ແຫຼະ ຢູ່ໂຊນນີ້. ເບາະຫ້າງ. ໂອ້ ທາງນັ້ນເຂົາເຈົ້າຖ່າຍຮູບຫຼາຍທາງນັ້ນ. ເບິ່ງເບິ່ງ ເຂົາເຈົ້າກໍຈະມີການອະນາໄມຈັດທຸກມື້ເລີຍນະ ມີຜູ້ອະນາໄມ ຜູ້ອະນາໄມຮັກສາຫຍັງປະມານນີ້ນະ. ໂຊນລົດເນາະ ຫຼາຍລົດຍີ່ຫໍ້ເຂົາເຈົ້າເອົາມາຂາຍຢູ່ນີ້. ເຮົາຈະຂຶ້ນໄປຊັ້ນດາດຟ້ານີ້ທຸກຄົນ ໄປເບິ່ງບັນຍາກາດຢູ່ຊັ້ນດາດຟ້າ. ໂອ້ ສາມສີ່ລໍ້ນະທຸກຄົນ ຫ້າງຂ້າງຮ້ານເຂົາເຈົ້ານີ້. ພາໄປເບິ່ງພາບມຸມສູງ ແລ້ວຈຶ່ງຍ່າງກ້ຽວນະ ລົງມາໂຕນຊັ້ນສາມ ຊັ້ນສອງ ຊັ້ນໜຶ່ງ ແລ້ວກະຊິ ຈຶ່ງໄປຊັ້ນນັ້ນ ແລ້ວກະອອກໄປ. ຄລິບທີສອງ ເຮົາຈຶ່ງຈະເປີດຄລິບໄປຫາຕະຫຼາດອັນນ່າ ສີຫອມຫັ້ນເນາະ. ນີ້ມີລິບຂຶ້ນສອງເຕັມ ຢູ່ຊັ້ນສອງເລີຍ. ຂຶ້ນບັນໄດເລື່ອນກໍໄດ້ ນີ້ຂຶ້ນພຸ້ນ ຂຶ້ນໄປ ກໍຂຶ້ນບັນໄດຍ່າງບໍ. ຕອນນີ້ເຮົາສາມາດຂຶ້ນໄປຮອດຊັ້ນຫ້າ ຊັ້ນຫ້າ ເບື້ອງນີ້ ສ່ວນຈອດລົດເບື້ອງນີ້ ລິບເບື້ອງນີ້. ຫາກໍເປີດໄດ້ ຮອຍເຂົາເຈົ້າຍ່ານອັນນີ້ນີ້ຈົນອັນນັ້ນໝົດແລ້ວ. ຍັງບັນທຶກຢູ່ຄລິບເຮົາ ຈະເບິ່ງເດີທຸກຄົນເດີ. ໜຶ່ງຍ່າງໄປແລ້ວບໍ່ໄດ້ບັນທຶກ. ນີ້ເຮົາມາຊັ້ນດາດຟ້າແລ້ວບາດນີ້. ບັນຍາກາດຊັ້ນດາດຟ້າແລ້ວນີ້. ໂອ້ ທ້ອງເຟືອທ້ອງຟ້າເນາະ. ມາທາງນີ້ເຮົາຊິເອົາໂທລະສັບຖ່າຍ. ໂອ້ ທາງນີ້ລົດຫຼາຍເວີຍ ທາງນີ້ລົດຫຼາຍ ທາງນີ້. ນີ້ມາແຕ່ທາງເຂດບ້ານ ມາແຕ່ທາງຖະໜົນອັນນັ້ນພຸ້ນເລີຍ ຖະໜົນອັນນ່າ ໜອງບອນ ຖະໜົນອັນ 23 ສິງຫາພຸ້ນ. ບັນຍາກາດວຽງຈັນບ້ານເຮົາໃນຍາມແລງໆເນາະ ພາບມຸມສູງເຂດບ້ານສີບຸນເຮືອງ. ທາງນັ້ນເປັນເຂດເສດຖະກິດບຶງທາດຫຼວງນະ ຕຶກອັນນັ້ນ. ນັ້ນເພິ່ນກະຫາກະກວາດລ້າງແກ້ງສະແກມເມີນັ້ນກະໄດ້ ມີຄືກັນ. ຊົມເຊີຍເຈົ້າໜ້າທີ່ເພິ່ນເນາະ ທີ່ເຮັດແພຫັ້ນນະ. ຕ້ອງໄວເນາະພວກນີ້ນະ. ນີ້ເປັນບັນຍາກາດທີ່ມຸ່ງສູ່ເຂດນີ້. ໂອ້ ທາງລົມນີ້ລົດຕິດນະ ຫຼາຍເລີຍແຫຼະ. ໄປຊົນເບິ່ງນັ້ນ. ທາງນີ້ເຮົາແນມເຫັນຕຶກລາຊະວົງຢູ່ພຸ້ນ ໂອ້ ນີ້ເປັນຕຶກໂຮງແຮມລາຊະວົງນະ. ນີ້ເປັນທະນາຄານ ອັນນີ້ ນີ້ກໍເປັນທະນາຄານ ຢູ່ໃນຈະເປັນໂຮງແຮມ ເຂດນີ້. ໄປເບິ່ງຊົນເບິ່ງນັ້ນພຸ້ນກ່ອນ. ໂອ້ ລົດບໍ່ຫຼາຍປານໃດລະ. ສຽງເຄື່ອງບິນເຂົາເຈົ້າດັງກລິກໆໆໆ. ກິນຢູ່ນີ້ ກິນຢູ່ນຳເຂົາເລີຍຫວາ? ຢູ່ນີ້? ເອີ. ອໍ ຢູ່ພຸ້ນ. ເຂົາເຈົ້າລ້ຽງເຂົ້າ ຫຼືບໍລິສັດມາສົ່ງ? ບໍ່ ກິນນອກ. ກິນນອກຫວາ? ອໍ ແບບຄືທົ່ວໄປຊີ້ເນາະ. ໂດຍ. ແຕ່ວ່າເປັນບໍລິສັດເຂົາເລີຍຫວາ ຫຼືວ່າເປັນບໍລິສັດນອກຕ່າງຫາກ? ອໍ ບໍລິສັດນອກຕິ? ເປັນບໍລິສັດນອກເຂົາເບິ່ງ. ອໍ ແລ້ວເຂົາເຈົ້າໃຫ້ມາຍາມຢູ່ແບບນັ້ນເນາະ. ໂດຍ ແມ່ນແລ້ວ. ມັນມີປະກັນເດ້ເນາະ ຄັນຢູ່ໃນບໍ່ມີປະກັນ. ໂດຍ ແມ່ນແລ້ວ. ຄືຂ້ອຍຢູ່ໂຮງແຮມກໍມີ ເຂົາເອົາເປັນປະກັນຄືດຽວ. ແມ່ນແລ້ວ. ຄັນມີເຂົາຕັ້ງໂຮງແຮມເອງຫັ້ນ ບາດມີບັນຫາມາ ເຂົາເຈົ້າຮັບ ເຊື່ອປະກັນ. ແຕ່ຫັ້ນວ່າລົດຈັກເສຍແລ້ວວັບ ບໍ່ແມ່ນຈູຊຸດອັນຄືຈູເຈົ້ານີ້ ມັນເປັນຊຸດອັນນ່າ ສີຟ້າຫັ້ນນະ. ໂອ້ ບໍ່ໄດ້ເລື່ອງພວກນັ້ນ. ລົດຈຸຂ້ອຍຢູ່ເສຍສັງກ້ຽງເດ້ ລົດເສຍສອງສາມຄັນແລ້ວ ບໍ່ໄດ້ຄືນຈັກຄັນ. ໂອ້ ຫຼາຍເນາະ ຢູ່ລຸ່ມຫັ້ນເມື່ອຍ ຄືເຈົ້າບໍ່ເມື່ອຍ. ອັນນັ້ນມັນເປົ່າມາບີດຢູ່ຕະຫຼອດເລີຍ. ຕຳຫຼວດອ້າຍເຂົ້າມາເວນ. ແມ່ນບໍ່? ວ່າຕຳຫຼວດອ້າຍເຂົ້າ ຕຳຫຼວດຢູ່ເຂົ້າມາເວນ. ແມ່ນເນາະ ຈຸນີ້ເກັ່ງເຮີ້ຍ. ວຽກບໍ່ໄດ້ຊ້ຳໄປເຂົ້າເນາະ. ແມ່ນ. ແມ່ເຂົ້າ 4 ຊົ່ວໂມງເລີຍ ເຂົ້າມາເວນ ໄປມາ. ແບບເຂົາເຂົ້າໃຈລົດມານະ ແລ້ວເຂົາປຶບໆໆໆ ຕຳຫຼວດຍັງ ເອີ ເບິ່ງເຈົ້າ ບັດເປົ່າ ບັດບໍ່ເປົ່າ. ອັນນີ້ເຂົາເຈົ້າເກັ່ງນະ ເຂົາເຈົ້າກໍມີຄົນຄຸມຢູ່ຕະຫຼອດເດ້ ເຂົ້າວຽກມາຫຍັງກໍຕ່າງໆເນາະ. ເກັ່ງໆ ຄົນເລີ່ມບໍ່ຫຼາຍນັ້ນລະ. ໂອ້ ທາງນັ້ນກໍມີ ເຂົາເຈົ້າໄປຈອດຢູ່ພຸ້ນອີກເດ້. ອັນນັ້ນເສຍເງິນຕິນະ ເຂົາເຈົ້າເຮັດຕ່າງຫາກບໍ່ໂຕນັ້ນ ໃນພຸ້ນ. ໄປເບິ່ງວິວເບິ່ງນີ້ ວານ ວານ ວານ. ໂອ້ ລົດນີ້ຂຶ້ນມາເທິງພີ້. ໂອ້ ອັນນີ້ລົດໃໝ່ ລົດນັ້ນຮ້ານເຂົາເບິ່ງເລີຍຕິນີ້. ເອີ ເຮົາມາເບິ່ງທາງເບື້ອງນີ້ຕໍ່ບັດນີ້. ໂຊລາເຊວເດ້ ໄຟເຂົາເຈົ້ານີ້. ໂອ້ ເບິ່ງນັ້ນ ຕາເວັນຊິຕົກດິນແລ້ວນະທຸກຄົນເອີຍ. ເຂົາເຈົ້າເຮັດວຽກນະ ປຶບ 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 ປຶບ. ນີ້ລົດຈອດນີ້ບໍ່ຫຼາຍປານໃດລະ. ໜ້າຈະເປັນສະໜາມກອບບໍ່? ບໍ່ທັນ ສະໜາມກອບດອນແດງບໍ່? ບົນຕົ້ນໄມ້ນີ້ນະ. ນີ້ແຫຼະທຸກຄົນ ມຸມສູງວຽງຈັນບ້ານເຮົາ. ເຫັນສັງເກດເບິ່ງມີຕົ້ນໄມ້ໃບຫຍ້າຂຽວຫຼາຍຢູ່ເນາະ. ໄປທາງນີ້ຈະເປັນເຂດຊັງຈຽງ ໄປທາງນີ້ ໄປທາງນີ້ເປັນຊັງຈຽງ ເຂດຫຼາຍໆຢູ່ທາງນັ້ນ ຈະເປັນຊັງຈຽງທາງນັ້ນ. ເປັນເຂດນີ້ເປັນຖະໜົນອາຊຽນທີ່ເຮົາເຫັນລົດສັນຈອນຢູ່ນີ້ນະ. ບັນຍາກາດທຸກຄົນ ແຖວນີ້ດົງນາໂຊກນີ້ ຕຶກສອງຕຶກໂຕນີ້ຢູ່ນີ້. ນີ້ດົງນາໂຊກອັນນີ້ ດົງນາໂຊກມາຊັງຈຽງ ມາແຖວນີ້ ເຂດຫຼາຍໆນີ້ ເຂດເສດຖະກິດຄົນຈີນແຖວນັ້ນນະ ກຳລັງຂຶ້ນມາຫຼາຍໆ. ທາງນີ້ປະຕູໄຊ ປະຕູໄຊຢູ່ນີ້ ປະຕູໄຊຢູ່ນີ້ ມີໂຮງແຮມຂຶ້ນນີ້ສອງອັນເນາະ ແຖວປະຕູໄຊກໍໄດ້. ອັນເຮົາຂຶ້ນມານີ້ເປັນຊັ້ນ 5 ຂອງໂຊນຈອດລົດນະ. ລົງໄປ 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 ລົງໄປ. ດຽວເຮົາຊິຖ່າຍອັນນີ້ລົງເຟສກ່ອນ. ຖ່າຍຢູ່ມຸມນີ້ບໍ່ ມັນຍັງຄືເນາະ. ລົງໄປລຸ່ມຕໍ່ບັດນີ້ທຸກຄົນເດີ. ຖ່າຍທາງລຸ່ມອອກມາ ນັ້ນອອກມາລະ. ໂອ້ ແບັດເຕີຣີເຮົາເຫຼືອຈັກເປີເຊັນວະ? ເບິ່ງວ່າມັນຊິໝົດ. ໂອ້ ເຫຼືອ 71 ເປີເຊັນ. ຄິດວ່າຊິໝົດລະ. ລົງໄປລຸ່ມຕໍ່ເນາະທຸກຄົນບັດນີ້. ຂຶ້ນມາເປັນຊັ້ນ 5 ຊັ້ນຈອດລົດນີ້ ໂດດ ເດີນຈອດລົດຢູ່ຫັ້ນ. ຊັ້ນ 4 ລົງນີ້ ເຮົາຊິລົງໄປຊັ້ນ 3. ເມື່ອກີ້ເຮົາມາແຕ່ຊັ້ນ 4 ລະ. ຊັ້ນ 5 ເປັນເຂົາເຈົ້າຮັບແຂກພິເສດ ຂອງມັນມີຫຼາຍໆໂຊນ. ອັນນີ້ເປັນຊັ້ນ 5 ຂອງອັນນ່າ ບ່ອນຈອດລົດ ພາກກິງ. ເບິ່ງນີ້ບັດນີ້ ໂອ້ ມີ 4F 3F ມາຊັ້ນ 3 2F 2M ໄປ 2M ຊະເນາະ. ໂອ້ ບໍ່ທັນລະຕິບໍ? ເອີ ທັນຢູ່. ເອີ ບໍ່ແມ່ນ ສາມ ລິບປ່ຽນທັນຢູ່ບໍ? ປ່ຽນໃຈລະທີ. ມັນຮອດແລ້ວ ຊັ້ນ 3 ນີ້ຮອດແລ້ວ. ໂອ້ ນີ້ມີໂຊນເສື້ອຜ້າເດ້ໂຕນີ້. ໂຊນນີ້ເຮົາມາສອດໃສ່ໂຊນໂຕນີ້ໄດ້ແມ່ນລະ. ແບຣນເນມ ແບຣນເນມ. ໂພສອັນນີ້ລົງເຟສກ່ອນ. ຄົນຫຼາຍເນາະ. ນີ້ ທາງນີ້ກໍກວ້າງພຸ້ນ. ຄົນມາເລາະຫຼາຍຢູ່ນີ້. ເຄື່ອງມີເກຣດ ເຄື່ອງມີແບຣນເນມຫັ້ນນະ ເວົ້າໄປແລ້ວເຂົາເຈົ້າເອົາມາຂາຍຢູ່ນີ້. ພະນັກງານເຂົາເຈົ້າກໍຫຼາຍຢູ່. ກອກໆ ເມກາ ປະຕູໄຊ ທຸກຄົນ. ເຮົາຢູ່ນີ້ເປັນຊັ້ນ 3 ເນາະ ໂຊນເສື້ອຜ້າແຟຊັ່ນ. ຫຼາຍຄົນ ຖືວ່າຫຼາຍຢູ່ໃດ໋ ສອງຄົນ. ເຮົາຊິລົງໄປທາງລຸ່ມແລ້ວທຸກຄົນ. ສາມາດມີລິບຂຶ້ນລົງນີ້ ໄປໂຊນມັນນັ້ນກໍເລາະລົງພຸ້ນລະ. ເຮົາຊິລົງຕົວນີ້ຊະ. ຕົວນັ້ນເຮົາຍັງ ມັນມີນັ້ນຢູ່ຫັ້ນ ເຮົາຍັງບໍ່ໄດ້ໄປຈັກເທື່ອ ບໍ່ໄດ້ເຂົ້າ. ຕົວນັ້ນມີພາບມິຕິນະ ມັນເສຍເງິນ ແລ້ວເຮົາກໍເລີຍບໍ່ເຂົ້ານະ. ເທົ່າໃດກວ່າ 50 ພັນກີບ ເຮົາເຂົ້າຕອນນັ້ນເນາະ. ນີ້ເຮົາລົງໄປຊັ້ນ 2 ແລ້ວນີ້. ອັນນີ້ເຮົາຢືນຢູ່ ຫຼືວ່າຊິຍ່າງກໍໄດ້ ອັນນີ້ນະ. ມີລິບ ມີເລື່ອນ ມີບັນໄດໄຫຼ ຄົບຊຸດເນາະ. ເຂົາເຈົ້າເຮັດເປັນແບບ ໂອ້ ທັນສະໄໝຫຼາຍ. ງນີ້ ອະລັງ 267 ເມນູທຸກຄົນ. ໂອ້ ຫຼາຍເລີຍ ເມນູອາຫານ. 199,000 ເນາະ. ແບບນັ່ງກິນຢູ່ຫັ້ນເລີຍ ມີເຊຟເຮັດໃຫ້ນັ່ງກິນຢູ່ຫັ້ນເລີຍ. ໂອ້ ຄົນນີ້ຫຼາຍຢູ່ນີ້ ຂ້າງໃນເນາະ ຫຼາຍ ຫຼາຍ. ເບິ່ງໂຊນນີ້ ທາງລຸ່ມມີໝາເດ້ ດຽວຄົນກໍມີໝາ ເຈົ້າ ມືນຕາຢູ່ ແກງໄຫ້ຢູ່. ແຕ່ວ່າຜູ້ໃດຈະມາຕ້ອງມາຕົວນີ້ກ່ອນ ມາຊື້ຊິມຄາດຢູ່ນີ້ ຊື້ຫຍັງຢູ່ນີ້ກ່ອນ ແບບເອົາບັດມາ ເອົາ 500,000 ບໍ່ 300,000 ບໍ່ ເຮົາເຂົ້າມາຮ້ານຄ້າແລ້ວສາມາດມາເອົາບັດຢູ່ຈຸດນີ້ກ່ອນ ເອົາເງິນສົດແລກເອົາບັດກາດຢູ່ນີ້ ແລ້ວຈຶ່ງໄປເລາະຊື້ໃຊ້ຈ່າຍຢູ່ໃນນີ້ ແມ່ນຫຍັງປະມານນີ້ນະ. ຫຼາຍຄົນກໍໜ້າຈະຮູ້ເນາະ ມີເຄົາເຕີຢູ່ນີ້ ແລກເອົາບັດເພິ່ນຢູ່ນີ້ ແລ້ວໄປ. ໂອ້ ຄົນຈີນກໍມາຫຼາຍ. ໂຊນນີ້ເປັນໂຊນນັ່ງກິນອາຫານນະ. ນີ້ ຕົວນີ້ເຂົ້າອອກໄດ້ເລື່ອນຕູ້ຢູ່ບົນ. ຄົນບໍ່ຫຼາຍປານໃດເນາະ. ເຊຟເຂົາເຈົ້າ ຄົວເຂົາເຈົ້າຢູ່ຫັ້ນເລີຍ. ເບິ່ງເບື້ອງໃດ ເບື້ອງນີ້ນີ້ເປັນໂຊນງາມເລີຍແຫຼະ. ຄົນບໍ່ຫຼາຍປານໃດເນາະ. ເອົາບັດ ເອົາຢູ່ນີ້ ເອົາເຂົ້າປະຕູຫັ້ນມາ ເຂົ້າປະຕູຫັ້ນມາແລ້ວມາເອົາບັດຢູ່ນີ້ ເອົາບັດກາດເງິນນະ ແມ່ນຫຍັງ ຄວາມໝາຍປະມານນີ້. ເອົາ 1,000,000 ບໍ່ 500,000 ບໍ່ ແລ້ວແຕ່ເຮົາຈະຊັອບປິງຢູ່ໃນນີ້ ມີປະກາດວ່າເທົ່າໃດຊິພໍເນາະ. ເຮົາຈ່າຍບໍ່ໝົດ ເຮົາກໍສາມາດເອົາມາສົ່ງຄືນ ແລ້ວກໍເອົາເງິນຄືນໄດ້ ສົ່ງບັດແລ້ວກໍເອົາເງິນຄືນ ຫຍັງປະມານນີ້. ໄປຕໍ່ ໄປຕໍ່ ໂຊນນັ້ນລຽບ. ບັນຍາກາດເລາະຫ້າງ ໃຫ້ທຸກຄົນໄດ້ເບິ່ງໄດ້ຊົມບັນຍາກາດ. ໂອ້ ນີ້ເປັນບ່ອນນັ່ງເຂົາເຈົ້າເດ້ ໂຊນນີ້ເປັນບ່ອນນັ່ງ. ລຸ່ມຈະຂາຍລົດຂາຍຫຍັງ ຈະເປັນບ່ອນນັ່ງ ເຂົາເຈົ້ານັ່ງຢູ່ນີ້. ໂຊນນັ້ນເປັນໂຊນລົດ ໂຊນອາຫານ. ໂອ້ ແລ້ວ ໂອ້ ຫຼາຍເມນູເນາະ ມີບ່ອນນັ່ງກິນຢູ່ໃນ. ເຈົ້າຖ່າຍຮູບເລີຍ. ຕອນນີ້ຍັງຊອກໄປພຸ້ນໄດ້ທຸກຄົນ ເຮົາຈະລົງຊັ້ນໜຶ່ງແລ້ວຕອນນີ້ ຊັ້ນໜຶ່ງກໍເລາະທາງນັ້ນລະ. ຊັ້ນໜຶ່ງແລ້ວກໍເລາະໂຕໄປຊັ້ນໜຶ່ງ ແລ້ວກໍຊອດອອກນັ້ນເລີຍລະ. ທາງໜ້າເຮົາຂີ່ລົດຈັກກ່ຽວມາແລ້ວເດ້ ຈະເຫັນປະມານນັ້ນລະເນາະ. ໂອ້ ເຢັນທຸກຄົນເອີຍ ເມື່ອຍເນຍ. ຄົນຫຼາຍ ຄົນຫຼາຍ ຖືວ່າຫຼາຍເລີຍຊ່ຳນີ້. ມື້ໜ້າຂ້ອຍຊິພາໄປເບິ່ງວຽງຈັນເຊັນເຕີພາກຊັນເນາະ ວ່າເປັນຈັ່ງໃດ. ມັນເປັນຮ້ານຫຍັງ ຫຼາຍຢ່າງຢູ່. ໂຊນລົດ ເຢັນດີຂະໜາດ. ໂອ້ຍ ບັນຍາກາດ ມີຂະໜົມຢູ່ນີ້ເຂົາເຈົ້າຂາຍ. ເຊົ້າ ນີ້ເຮົາເລາະອອກໄປແລ້ວທຸກຄົນເອີຍ. ມາພາເບິ່ງກໍຊິປະມານນີ້ແຫຼະ. ມັນລິບຈະຂຶ້ນເບື້ອງນີ້ເນາະ ລິບ. ເຕັມເລີຍງານນີ້ ເຕັມເລີຍ ຄົນເຕັມເລີຍ. ຫ້ອງນ້ຳກໍຄົນຫຼາຍຢູ່. ອໍ ຝົນຕົກຫວາ? ຄິດວ່າຝົນຕົກ. ອໍ ມັນຍັງບໍ່ຕົກເນາະ. ໂອ້ ບໍ່ໄດ້ຕົກເນາະ ຄິດວ່າຝົນຕົກ. ອອກໄປທາງນີ້ເອົາລົດແລ້ວກໍຊິໄປແບບນີ້. ຟ້າມືດ ຝົນມັນຊິບໍ່ຕົກບໍ່? ຄລິບນີ້ປະມານນີ້ເດີທຸກຄົນເອີຍ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ດຽວໄວ້ພົບກັນໃໝ່ຄລິບຖັດໄປ. ເອົາໄປເອົາລົດແລ້ວບັດນີ້.